ຂໍໃນເຂົາເຈົ້າດິນແດ່ເດ້. ຮະ? ຍັງບໍ່ໄດ້ຂໍເຈົ້າດິນແດ່ເດ້. ເອົາດິນ ວ່າດິນລາວວ່າເອົາດິນພີ່ອ້າຍເຈົ້າບໍ່ແມ່ນບໍ່? ບໍ່ແມ່ນດິນ. ອັນເລື່ອງລາວນີ້ເປັນຈັ່ງໃດ ເລົ່າໃຫ້ຟັງແດ່ ທາງນັ້ນນະ ຄຸຍກັນແບບໃດແດ່ນະ? ກະເວົ້າຄວາມບໍ່? ເວົ້າແລ້ວ. ເວົ້າຮຽບຮ້ອຍແລ້ວ. ໂດຍ ຮຽບຮ້ອຍແລ້ວ. ເອົາໃນວົງໃນບ້ານມາຄຸຍຄັກແນ່ແລ້ວ. ໂດຍ. ໄດ້ລຸງຄືບໍ່ໃຫ້ຢູ່ເຮືອນ? ໂອ້ ເພິ່ນຢູ່ຫັ້ນນະ ເພິ່ນຮ້າຍເຈົ້າຊັ້ນບໍ່? ໂດຍ. ຮ້າຍແບບໃດນະ? ຫຶ? ເອົາ ພີ່ນ້ອງເອີຍເນາະ ກໍຖືວ່າງຽບເຫງົາສຳລັບທາງທີ່ຫຼັບທີ່ນອນ ທີ່ພັກພິງຊົ່ວຄາວກະແມ່ນເນາະ ເພາະວ່າຕອນນີ້ທາງພີ່ຊາຍບໍ່ໃຫ້ຢູ່ແລ້ວເນາະພີ່ນ້ອງ ຫຼືວ່າທາງອ້າຍຂອງທາງແມ່ນ້ອງເອິງເນາະ ງຽບເຫງົາແລ້ວພີ່ນ້ອງເນາະ ກະໄດ້ຍິນວ່າໂຍກຍ້າຍຂຶ້ນໄປນອນຢູ່ເຂດກັບຕິດຂອງທາງເຮືອນຂອງທາງນ້ອງໄຫຼພຸ້ນແຫຼະພີ່ນ້ອງເນາະ. ເອົາ ດຽວມື້ນີ້ກະມາແວະມາຢ້ຽມມາຢາມເບິ່ງກ່ອນເນາະພີ່ນ້ອງ ຫຼັງຈາກມື້ນັ້ນກະໄດ້ພົບເຈີຢູ່ຂ້າງທາງກຳລັງມາຂາຍແຕ່ໜໍ່ໄມ້ ແລ້ວກະ ໂອ້ຍ ບໍ່ຈັກຄຳຊິເວົ້າອີກເນາະພີ່ນ້ອງເນາະ ຄັນຊິເວົ້າກະໜີຕະຫຼອດຫັ້ນແຫຼະລາວນະພີ່ນ້ອງເນາະ ທາງແມ່ນ້ອງເອິງ ເພາະວ່າມັນ ຖ້າເຮົາເຊື່ອໃນກຳໃນເວນກະຊິປະມານນີ້ແຫຼະພີ່ນ້ອງເອີຍ ໜີບໍ່ພົ້ນເນາະ. ໜຶ່ງມາກະຊິແມ່ນ ກະທາງນີ້ກະແມ່ນພີ່ນ້ອງເອີຍ ເພາະວ່າອ້າຍລາວກະບໍ່ໃຫ້ຢູ່ເນາະ ເຂົາເຈົ້າອາດຈະເວົ້າຄວາມ ຫຼືວ່າເວົ້າໃຫ້ແຍກຍ້າຍກັນແລ້ວເນາະພີ່ນ້ອງເນາະ. ເອົາ ດຽວມາພູດມາຄຸຍເບິ່ງນຳກັນອີກເດີພີ່ນ້ອງເດີເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ ພົບເຈີກັນອີກຄືເກົ່າຄືເດີມເນາະ. ມື້ນີ້ກະມາຢ້ຽມຢາມທາງແມ່ນ້ອງເອິງກ່ອນເນາະ ກະໄດ້ຍິນວ່າຍ້າຍຂຶ້ນໄປພຸ້ນແລ້ວພີ່ນ້ອງເອີຍ ພຸ້ນແຫຼະເນາະ. ດຽວໄປເຊີງຊິຍ່າງໄປເບິ່ງກ່ອນ ຢູ່ບໍ່ເນາະພີ່ນ້ອງເນາະ. ໄປເນາະ. ໄດ້ຍິນວ່າໂຍກຍ້າຍມາຢູ່ຕິດກັບເຮືອນນ້ອງແຊວ່າຊັ້ນເນາະ. ຢຸດ ຢ່າເພິ່ງ ວ້າ ບໍ່ໄດ້ມານານນີ້ເດ້ນີ້ ເປັນຈັ່ງໃດອັນນີ້ເນາະ. ເອົາ ພວກມາເບິ່ງທາງນີ້ກ່ອນຊະພີ່ນ້ອງເອີຍ. ມາແຕ່ໃສນະ? ມາແຕ່ເສຍຫຍ້າ. ວ້າ ເປັນສາວເລີຍທາງນີ້. ອໍ ຄືຂາວແທ້ນີ້. ເອົ້າ ນ້ອງຫວາຍ ສະບາຍດີ ສະບາຍດີ. ມາແຕ່ເຫິງແລ້ວບໍ່ເຈົ້າກະ? ແມ່ນ. ຕັ້ງມາຫຼິ້ນບໍ່? ມາເສຍຫຍ້າ. ເອົາ ໄດ້ພີ່ນ້ອງເອີຍ ວ່າຊິມາເບິ່ງທາງແມ່ນ້ອງເອິງວ່າຊັ້ນເນາະ ກະຢູ່ຂ້າງໆພຸ້ນພີ່ນ້ອງເນາະ ດຽວຈັ່ງຊິຍ່າງໄປເບິ່ງ. ໂອ້ຍເນາະ ຝຣັ່ງນ້ອຍ ໂພດດີໆນີ້ເນາະ. ບໍ່ ກິນແລ້ວ ຮຽບຮ້ອຍແລ້ວ. ພາກັນກິນເລີຍ ມາແຕ່ເສຍຫຍ້າເນາະ. ເອົາມາຫຍັງນີ້ ຈຸໄຟໜຶ້ງຢູ່ນີ້ເດີບໍ່? ແມ່ນ ຈຸໄຟ ວັນນັ້ນມັນຫັກແລ້ວ ຫັກແລ້ວເຮືອນນະ. ຄືບໍ່ເຮັດຕໍ່ກະຕູບມາແຖວນີ້ບໍ່ໄດ້ບໍ່? ບໍ່ໄດ້ເຮັດ. ໂອ້ ຄືວ່າແລ້ວຈຸຢູ່ຫັ້ນກະພື້ນຕາລ່າງກະດຳແລ້ວບາດນີ້. ແມ່ນ ບໍ່ງາມເດ້ເຮືອນບາດນີ້. ນີ້ແຫຼະນີ້ ເຮັດກໍຕໍ່ຈຸຢູ່ແຖວນີ້ກໍໄດ້ນີ້. ກະມຸງດອນນີ້. ເນາະ ເອົາ ຄືວ່າຝົນຊິຕົກກໍບໍ່ຕົກ ສາລາແລ້ວເນາະ ແມ່ນບໍ່? ແມ່ນ. ອ່ະ ໃຈ ສະບາຍດີ ສະບາຍ ໃຈ ຝຣັ່ງນ້ອຍ ຂອບໃຈ ຂອບໃຈ ຂອບໃຈເດີ ໄປ ໄດ້ເນາະ ເອົາ ເອົາ ຂອບໃຈ ຂອບໃຈໂດ ໄດ້ ເອົາ ຂອບໃຈເດີ ແຂ້ງຂາມັນຍັງຄືລາຍຢູ່ຖ້ອຍຢູ່ນະ ເນາະ. ເອົາ ເອົາໄດ້ເດີເນາະ ບໍ່ຊຽງໄປພຸ້ນກ່ອນ ຢ້ຽມຢາມພຸ້ນກ່ອນ. ອໍ ເປັນຈັ່ງໃດອັນນີ້ພີ່ນ້ອງເອີຍເນາະ. ຖືວ່າບໍ່ໄດ້ຂຶ້ນມາແຕ່ເຫິງແລ້ວ ມຸມນີ້ກະພີ່ນ້ອງເນາະ. ບໍ່ແມ່ນລັກນີ້ບໍ່ຈັກດອກນີ້. ໂອ້ຍ ຢູ່ໃສນີ້? ໂດຍ ເອົ້າ ຢູ່ນີ້ບໍ່ນະ? ຍ້າຍມາຢູ່ນີ້ບໍ່? ໂດຍ ເອົ້າ ສະບາຍດີເນາະ. ໃສນີ້ຊິມາປຸກຢູ່ນີ້ຊະບໍ່? ໂດຍ ເອົາ ຍ່າງມາພີ້ກ່ອນກໍໄດ້. ໂດຍເນາະ ອັນນີ້ດິນໃຜອັນນີ້ນະ? ດິນອ້າຍເຂີຍ. ດິນອ້າຍເຂີຍ. ໂດຍ ຄັນຊິເວົ້າກໍດິນພີ່ອ້າຍເນາະ. ອັນນັ້ນ ອັນນີ້ໄມ້ກ່ອນ. ເນາະ ແລ້ວໃຜຊິມາປຸກໃຫ້ເຈົ້າອັນນີ້ນະ? ນາຍບ່າວ. ນາຍບ່າວ. ໂດຍ. ອັນຜູ້ເຈົ້າເວົ້ານີ້ບໍ່? ໂດຍ. ອັນນີ້ບໍ່ ເຮືອນລາວຫຼັງນີ້ບໍ່? ເຮືອນນ້ອງ. ອັນນີ້ເຮືອນນ້ອງເນາະ? ໂດຍ. ເອົາ ເບິ່ງກ່ອນຊະພີ່ນ້ອງ. ອັນນີ້ຜັງມື້ນີ້ບໍ່ນີ້? ມາຈັກມື້ແລ້ວຍ້າຍມາ? ຜັງມື້ນີ້. ຍ້າຍມາມື້ນີ້. ໂດຍ. ສະຫຼຸບແລ້ວນີ້ ເລື່ອງລາວນີ້ເປັນຈັ່ງໃດ ເຈົ້າຄືໄດ້ຍ້າຍມານີ້ ແບບເພິ່ນບໍ່ໃຫ້ຢູ່ແທ້ຊັ້ນບໍ່? ໂດຍ. ຊິຢູ່ໄດ້ຢູ່ບໍ່ລະບັດນີ້ເນາະ? ນີ້ກໍຍັງບໍ່ໄດ້ຂໍໃນເຂົາເຈົ້າດິນນີ້ເດ້. ຮະ? ຍັງບໍ່ໄດ້ຂໍເຈົ້າດິນນີ້ເດ້. ເອົາ ດິນ ວ່າດິນນາບ່າວ ດິນພີ່ອ້າຍເຈົ້າບໍ່ແມ່ນບໍ່? ບໍ່ແມ່ນ ດິນອ້າຍເຂີຍ ເອື້ອຍຂ້ອຍຕາຍແລ້ວເດ້ ຍັງອ້າຍເຂີຍ. ເອົາ ລາວຢູ່ໃສຊະດຽວນີ້ນະ? ຢູ່ພຸ້ນ. ເຈົ້າບໍ່ໄດ້ຖາມລາວກ່ອນບໍ່ຊະ ຍ້າຍມາຢູ່ນີ້? ໂດຍ. ຖາມແລ້ວບໍ່? ຍັງ. ເອົ້າ ຈັ່ງຊັ້ນລາວບໍ່ໃຫ້ຢູ່ເຮັດແນວໃດນະ? ຈັກເຮັດແນວໃດ. ອ້າວ ບາດນີ້ພີ່ນ້ອງເອີຍ ຄືບໍ່ຖາມລາວກ່ອນ ຈັ່ງເທື່ອລາວວ່າ ຂ້ອຍບໍ່ໃຫ້ຢູ່ໄດ໋ນີ້ ພໍແຮງໄດ໋ ເຈົ້າຊິຍ້າຍໄປໃສກ່ອນ? ຈັກຍ້າຍໄປໃສ. ອັນເລື່ອງລາວນີ້ເປັນຈັ່ງໃດ ເລົ່າໃຫ້ຟັງແດ່ ທາງນັ້ນນະ ຄຸຍກັນແບບໃດແດ່ນະ? ກະເຮົານີ້ກະຢູ່ໃນບ່າວເລີຍ ຢູ່ກັບໃນບ່າວເລີຍ. ບໍ່ ອັນວ່າວຽກ ອັນຕໍ່ທີ່ວ່າເຈົ້າກັບອ້າຍເຈົ້າຫັ້ນໃດ ເປັນແນວໃດຫັ້ນນະ ແບບໃດນັ້ນນະ? ເວົ້າຄວາມບໍ່? ເວົ້າແລ້ວ. ເວົ້າຮຽບຮ້ອຍແລ້ວ. ໂດຍ ຮຽບຮ້ອຍແລ້ວ. ເອົາໃນວົງໃນບ້ານມາຄຸຍຄັກແນ່ແລ້ວ. ໂດຍ. ເວົ້ານີ້ຄືແບບຮັກແພງກັນບໍ່ ຫຼືວ່າຮັກ ຄືແບບຕ່າງຄົນຕ່າງແຍກແບບໃດ? ຕ່າງຄົນຕ່າງຢູ່ເລີຍ. ຕ່າງຄົນຕ່າງຢູ່. ໂດຍ. ແບບພີ່ນ້ອງນີ້ຕັດຂາດກັນຊີ້ບໍ່? ໂດຍ. ປາດໂທ້ ຕ່າງຄົນຕ່າງຢູ່ເລີຍບາດນີ້ເນາະ. ໂດຍ. ໃສນ້ອງເອິງໄປໃສ? ຢູ່ເຮືອນແມ່ບ່າວນີ້ລະ ນີ້ເຮືອນນ້ອງ. ຢູ່ນີ້ບໍ່? ໂດຍ ນ້ອງກໍຢູ່ດິນອ້າຍເຂີຍນີ້ລະ. ບາດນີ້ອັນ ຕອນນີ້ນະ ເຈົ້ານອນຢູ່ໃສຊະຕອນນີ້ນະ? ຂໍນອນຢູ່ພຸ້ນ. ນອນຢູ່ໃສ? ນອນຢູ່ພຸ້ນ ຂໍ ຂໍກ່ອນ. ໂດຍ. ເຮືອນຫຼັງນັ້ນຫັ້ນບໍ່? ໂດຍ. ຍັງ ຂໍຍັງບໍ່ແລ້ວນີ້. ຄັນວ່າແລ້ວໂຕນີ້ແລ້ວ ເຈົ້າຈັ່ງຊິມາຢູ່ນີ້ເລີຍບາດນີ້ນະ. ໂດຍ. ຄັນອ້າຍເຂີຍກໍໃຫ້ ກໍເຮົາຢູ່ນີ້ເລີຍ. ເຮົາຍັງໄປຂໍເດ້. ອັນນີ້ຄືເປັນໄມ້ເຈົ້າຫາເອງບໍ່ຊະນີ້ນະ? ໄມ້ອ້າຍ ໄມ້ ໄມ້ອ້າຍບ່າວນັ້ນ ໄມ້ນ້ອງນີ້ໃຫ້. ອັນນັ້ນໄດ້ສະພາກະຈາດ ນີ້ກໍເຮົາໄປຕັດເອງ. ເຈົ້າໄປຕັດເອງ? ໂດຍ. ໂອ້ ແທ້ນີ້ເນາະ. ເລີ ໃຫ້ນ້ອງເອິງ ເອີ້ນມາ ນ້ອງເອິງມາກ່ອນ. ບໍ່ໄດ້ເຫັນແຕ່ເຫິງແລ້ວເນາະ. ສະບາຍດີ. ເອົາ ສະບາຍດີ ນ້ອງເອິງເນາະ. ເປັນຈັ່ງໃດລູກ ແມ່ນບໍ່ ອັນລຸງບໍ່ໃຫ້ຢູ່ເຮືອນຊະບໍ່? ເປັນຈັ່ງໃດລູກ ຄືເພິ່ນຄືບໍ່ໃຫ້ຢູ່? ຫຶ? ບໍ່ ເປັນຈັ່ງໃດລຸງຄືບໍ່ໃຫ້ຢູ່ເຮືອນ? ໂອ້ ເພິ່ນຢູ່ຫັ້ນນະ ເພິ່ນຮ້າຍເຈົ້າຊະບໍ່? ໂດຍ. ຮ້າຍແບບໃດນະ? ຫຶ? ໂຕຢ້ານຢູ່ບໍ່? ເວລາເພິ່ນຮ້າຍນະຢ້ານຊະບໍ່? ໂອ້ ເຈົ້າໄຫ້ບໍ່? ເພິ່ນຖາມເດັກນ້ອຍນີ້ບໍ່ຕົວະເດ້ພີ່ນ້ອງເນາະ. ເຈົ້າໄຫ້ຈັກເທື່ອລູກ? ໂອ້ຍ ໄຫ້ຫຼາຍເທື່ອ. ໂອ້ຍ ວ່າຊິໄຫ້ແລ້ວພີ່ນ້ອງ. ແດງ. ອັນນີ້ແຫຼະພີ່ນ້ອງເອີຍ ຄັນຊິເວົ້າກະ ວິດຈາກຜົວມາ ຄິດວ່າຊິມາຢູ່ນຳອ້າຍ ວ່າຊິຢູ່ອັນນີ້ ບັດສຸດທ້າຍກະຍັງໜີຢູ່ເນາະ. ເຮືອນຫຼັງທີ່ວ່າ ເວົ້າຂໍໂທດນຳພີ່ນ້ອງ ທີ່ວ່າຫຼັງທີ່ວ່າຢູ່ກັບຜົວນີ້ກະ ຕອນນັ້ນກະຍັງບໍ່ມີໃຜນອນເລີຍເດ້ ແຕ່ວ່າກັບຜົວເກົ່າເຈົ້ານະຢູ່ເນາະ ຜົວນັ້ນນະຢູ່ຫັ້ນ. ໂດຍ. ແຕ່ວ່າເວົ້າເຖິງຫັ້ນນະພີ່ນ້ອງ. ກິນເຂົ້າແລ້ວລູກ? ໂດຍ. ໄດ້ຫຍັງກິນ? ກິນ ກິນກັບຫຍັງ? ກິນຫອຍ. ຫອຍ. ໂດຍ. ໂອ້ ໃຜໄປຫາ? ຫື? ບໍ່ ແມ່ເຈົ້າໄປຫາ? ໂດຍ. ເອີ ເກັ່ງເນາະພີ່ນ້ອງ. ເອີ ເຈົ້າຢ້ານເນາະ. ເອີ ເພິ່ນຮ້າຍຫຼາຍເທື່ອຊັ້ນບໍ່ລູກ? ໂດຍ. ເອີ ນ້ອງນິ່ງຂະໜາດເລີຍ. ຄັນວ່າມີແຕ່ຜູ້ໃຫຍ່ນີ້ກະຊິໜ້ອຍໜຶ່ງ ມີເດັກນ້ອຍນະ ບໍ່ຊຽງກໍເລີຍຕາມມາ ບໍ່ຊຽງກໍເລີຍຕາມມາຕິດຕາມເບິ່ງພີ່ນ້ອງເອີຍ. ຖ້າວ່າແມ່ນແທ້ກະອັນນີ້ເປັນຫ່ວງເດັກນ້ອຍ. ມີແຕ່ໄດ້ສະຖາມທາງລາວບ່າວເນາະ ຢູ່ບັດນີ້ແຫຼະກ່ອນເຮັດນີ້ໃດ. ນີ້ແຫຼະພີ່ນ້ອງ ແມ່ຮ້າງລ້າງໄມ້ ຄັນຊິເວົ້າກໍຫອບພຸ້ນຫອບພີ້. ໄປຢູ່ນຳສ່ຽວບໍ່? ບໍ່. ຮະ? ບໍ່. ຢາກຢູ່ກັບນ້ອງນີ້ແຫຼະ ຢ້ານເປັນໄຂ້. ນ້ອງກໍລູກນ້ອຍໆ ຢ້ານນ້ອງບໍ່ຮູ້ເປັນໄຂ້ເປັນເຈັບເດ້. ຢູ່ກັບນ້ອງ ນ້ອງໄປປຸກອ້າຍບ່າວ ອ້າຍບ່າວໄປ ບໍ່ສະບາຍອີກເນາະ. ໂດຍ. ຢູ່ໄກກໍນ້ອງຢ້ານບໍ່ທັນໄປຫາເດ້. ຈັ່ງວ່າເປັນຫັ້ນເປັນນີ້ມາກໍຍາກອີກເນາະ. ໂດຍ. ເອີຍເນາະ. ເອົາລູກ ເອົາຂະໜົມກັບປາກະປ໋ອງເດີ. ເອີຍເນາະ ນີ້ກຳລັງເລີ່ມເນາະ ໄມ້ນີ້ມີເທົ່າທີ່ເຫັນນີ້ບໍ່? ໂດຍ ມີໄມ້. ຄັນວ່າມີຕຽງຍັງວ່າ ໂຈມຕຽງມາຕັ້ງໄວ້ນີ້ ແລ້ວກະເນາະ ມຸງພໍໄດ້ນອນ. ໂດຍ. ແຕ່ວ່າກໍຄືວ່າໃນຊ່ວງໜ້າຝົນຊ້ຳ ຊ່ວງນີ້ກໍຍຸງກໍຫຼາຍຊ້ຳ. ກໍບໍ່ໄດ້ກິນເຂົ້າເລີຍກໍ ຫຶ? ບໍ່ໄດ້ກິນເຂົ້າເລີຍ ກິນກໍບໍ່ລົງຊ້ຳ ສາມມື້ ສີ່ມື້ນີ້ບໍ່ໄດ້ກິນເຂົ້າເລີຍ. ອຸກໃຈ. ໂດຍ ອັນນີ້ຄືແບບວ່າເວົ້າຂໍໂທດນຳ ຄືແບບວ່າແຍກຍ້າຍກັນກັບທາງອ້າຍແທ້ໆນີ້ ກັບທາງພີ່ນ້ອງບ້ານເຮືອນຄຽງໃກ້ຄຽງນີ້ ເພິ່ນກໍຮັບຮູ້ນຳກັນເບິດແລ້ວບໍ່ນີ້ນະ? ໂດຍ. ຮູ້ໝົດ. ເອື້ອຍກໍໄປໝົດເດ້ ສີ່ຄົນກໍໄປໝົດ. ໂອ້ ຮັບຮູ້ນຳກັນເບິດເລີຍ. ໂດຍ ຄືວ່າບໍ່ໃຫ້ຢູ່ນີ້ແລ້ວ ປະມານນີ້ເນາະ. ໂດຍ ເອີ ອີຫຼ້າຊິໄປຢູ່ໃສບັດນີ້? ເຈົ້າຊິຢູ່ໃສລູກ? ໃສໝ່ອງນອນເຈົ້າ? ຮະ? ຢູ່ຫັ້ນກໍເພິ່ນໃຫ້ຢູ່ນ້ຳມື້ຍາມໃດກັນແລ້ວ ເພິ່ນໃຫ້ມາຢູ່ນີ້ບໍ່ບັດນີ້? ໂດຍ. ຂຶ້ນແລ້ວ ແລ້ວເຮືອນນີ້ກໍຢູ່ບ່ອນນີ້ເລີຍ. ເນາະ ຂ້າງເຮືອນນ້ອງແຊນີ້ແຫຼະພີ່ນ້ອງເອີຍ ນີ້ແຫຼະ ຂ້າງໆນີ້ແຫຼະ ເພາະວ່າຢູ່ນີ້ກໍມັນດີແຕ່ວ່າມັນໂລ່ງເນາະ. ມັນໂລ່ງ ສະຖານທີ່ກໍຊົງຊິບໍ່ມີປານໃດຫຼອກ ຊົງຊິບໍ່ມີຍຸງມີຫຍັງຫຼອກ ແຕ່ວ່າໄຟພື້ນຫຍັງຕ່າງໆຫັ້ນແຫຼະເນາະ. ໂດຍ ສັງກະສີກໍຍັງບໍ່ທັນຊື້. ເອີ ເອົາ ຈະລອງຈັດແຈງເບິ່ງເນາະ. ໂດຍ. ບໍ່ຊຽງກໍຈັກຊິຊ່ອຍໄດ້ຈັ່ງໃດ ພີ່ນ້ອງ ກໍມີແຕ່ວ່າມາຢ້ຽມຢາມ ກໍມາເປັນກຳລັງໃຈ ກໍມາເບິ່ງນຳນີ້ແຫຼະເນາະ. ອັນວ່າເສື້ອຜ້າໜ້າແພກໍຍັງຢູ່ພຸ້ນເນາະ. ໂດຍ. ເຮັດກະຕູບພໍກະເທີບປະມານນີ້ແຫຼະພີ່ນ້ອງ ພໍໄດ້ນອນເນາະ ສ່ວນນອນຢູ່ນີ້ແຫຼະ. ມື້ອື່ນນີ້ຊິກະຊິເຮັດອັນນີ້ບໍ່ເຈົ້ານະ? ໂດຍ. ມີໃຜແດ່ຊິມາຊ່ອຍ? ແມ່ບ່າວນີ້. ແມ່ບ່າວຊັ້ນບໍ່? ໂດຍ. ໂອ້ ແມ່ບ່າວກໍຮັບເຄາະເຮົານີ້. ບັດນີ້ເຈົ້າມາຢູ່ນຳນ້າບ່າວ? ໂດຍ. ນ້າບ່າວຮັບເອົາ ເຈົ້າວ່າຊິມາເບິ່ງຊ່ອຍ? ໂດຍ. ເອີ ໂອ້ ເນາະ ພີ່ນ້ອງເອີຍ ຄັນເຖິງແບບບໍ່ໃຫ້ຢູ່ ແລ້ວກໍຈົນເອົາໃນບົງໃນບ້ານມາເວົ້າຄວາມຫຍັງຈັກດີເນາະ. ໜັກເຕີບຢູ່ຫັ້ນແຫຼະພີ່ນ້ອງ ກໍຖືວ່າແບບ ເວົ້າກັນແລ້ວ ຈົບກັນແລ້ວ ຈົບກັນແລ້ວເນາະ. ໂດຍ ມີແຕ່ແລ້ວຕູບນີ້ກໍຄ່ອຍຢູ່ເລີຍ. ຄັນຂໍນຳອ້າຍເຂີຍ ຄັນອ້າຍເຂີຍໃຫ້ຢູ່ກໍໃຫ້ຢູ່ເລີຍ. ເຮັດເລີຍນີ້ກໍຍັງເລີຍຂໍເຮັດບໍ່ໄດ້ ຢ້ານຄະລຳ. ບໍ່ຕິແລ້ວ ຖາມເພິ່ນກ່ອນເນາະ. ໂດຍ ຖາມໝ່ອງເຈົ້າຂອງທີ່ດິນເພິ່ນຫັ້ນແຫຼະເນາະ. ຄັນອ້າຍເຂີຍໃຫ້ກໍເຮັດມື້ອື່ນເລີຍ. ຈັກຊື້ແລ້ວ ຢາກຊື້ແລ້ວ ບໍ່ຮູ້ຊ້ຳ. ນີ້ກໍຍັງ ເອົາງ່າຍໆຊະ ຄືຂາດເບິດຫັ້ນແຫຼະ ນີ້ກໍເນາະ. ໂດຍ ແຕ່ວ່າກໍຍັງພໍມີຢູ່ວ່າເງິນຈຳນວນໜຶ່ງທີ່ເກັບໄວ້ ຍັງລ້ານໜຶ່ງ. ກໍວ່າບຸນຄົງມອບໃຫ້ຕອນນັ້ນແຫຼະເນາະ. ໂດຍ ຮັກສາລູກແດ່. ເວົ້າຄວາມແດ່. ເວົ້າຄວາມເບິ່ງຫັ້ນ ເຮົາກໍຕ້ອງຊື້ແນວຢູ່ແນວກິນມາໃຫ້ເພິ່ນອີກເດ້ເນາະ. ໂດຍ ຊື້ໝູຊື້ຫຍັງນະ ມາເຮັດຢູ່ເຮັດກິນເນາະ. ໂດຍ ເວົ້າຄວາມເວົ້ານີ້ແຫຼະພີ່ນ້ອງເອີຍ ເນາະ. ກໍເນາະ ພໍໆສ່ຳກັນເນາະກັບສ່ຽວເນາະ. ໂດຍ ສ່ຽວກໍ ແຕ່ວ່າທາງນັ້ນກໍຊິໄຄກວ່າທາງນີ້ຢູ່ດອກ ບັດນີ້ພີ່ນ້ອງເອີຍ. ນັ້ນກໍກຳລັງເລີ່ມເຮັດ ກຳລັງເລີ່ມສ້າງຢູ່. ບ່າວຊຽງເປັນຄົນດູແລຢູ່ຫັ້ນຢູ່ ກໍເຮັດນີ້ໄດ້ ເປັນກຳລັງໃຈໃຫ້ນຳກັນຫັ້ນແຫຼະເນາະ. ໂດຍ ທາງນັ້ນເວົ້າຫຼາຍກໍຊິໄຫ້ ທາງນີ້ເວົ້າຫຼາຍກໍຊິໄຫ້ ເອົາຈັກແນວໃດພີ່ນ້ອງເອີຍ ລົດເມື່ອຍນຳ. ໂອ້ ມັນກໍເດັກນ້ອຍ. ເຈົ້ານະມີລູກນຳກັນສາມບໍ່? ສີ່ ສີ່ຄົນເນາະ. ໂດຍ ນ້ອງເອິງນີ້ຄົນທີສອງບໍ່? ຄົນທີສາມ ຄົນທີສອງ ຄົນທີສອງເລີຍເນາະ. ໂດຍ ໝູ່ອ້າຍເດ້ຊະ ຢູ່ໃສ? ອ້າຍກໍໄປຫາປາ. ໄປຫາປາ. ໂດຍ ຍັງບໍ່ທັນມາບໍ່? ໂດຍ ແລ້ວກໍລູກນ້ອຍເດ້ຢູ່ໃສບັດ? ລູກນ້ອຍ ນອນບໍ່? ລູກນ້ອຍນອນຊັ້ນບໍ່? ໄປຢູ່ໃນຊາວເດ້ ຂ້ອຍເຮັດວຽກນີ້ ປະໃນຊາວເອົາ. ອໍ ຢູ່ນຳນ້າສາວ. ໂດຍ ລູກກໍໄປຫາປາ. ໂອ້ ຍັງບໍ່ມາຢູ່ເນາະ. ໂດຍ ຈົນຊິຄ່ຳຊິມືດແລ້ວພີ່ນ້ອງ ຍັງບໍ່ມາຢູ່ລູກລາວກະ. ເອົາ ເດີ ນັ້ນແຫຼະເນາະ ນີ້ແຫຼະ. ມື້ນີ້ໄປຫາ ບໍ່ໄດ້ໄປຫາໜໍ່ໄມ້ບໍ່ຊັ້ນມື້ນີ້ນະ? ໂດຍ ມີແຕ່ຢູ່ນີ້ເນາະ. ໂດຍ ຢາກໄປກໍເຂົ້າບໍ່ໄດ້ກິນຊ້ຳ. ໄປບໍ່ໄຫວ. ໂທ້ ເນາະ ໂອ້ ມັນແດດນີ້ເນາະ. ຈັກປີກໍນ້ອງເອິງ? 7 ປີແລ້ວ. ຮະ? 7 ປີນີ້. 7 ປີນີ້ບໍ່? ໂດຍ ອໍ ຊ່ຳ ເນາະ ເປັນເອື້ອຍເອເບວປີໜຶ່ງເດ້ນີ້. 7 ປີ ແຕ່ວ່າຍັງຜູ້ນ້ອຍຢູ່ເນາະ. ໂດຍ ຍັງບໍ່ຢືດຢູ່ພີ່ນ້ອງເອີຍ. ຫຼັກກະອັນນີ້ແຫຼະເນາະ ລືມອັນນີ້ພີ່ນ້ອງ ນອນຢູ່ນີ້. ເອົາ ຈັ່ງໃດກະຖາມທາງນ້າບ່າວໃຫ້ຮຽບຮ້ອຍເນາະ. ໂດຍ ເປັນມາຈັ່ງໃດກະດຽວຊິມາຢ້ຽມຢາມຖາມຂ່າວໃໝ່ເດີ. ໂດຍ ເພາະວ່າມັນກະຊິມືດແລ້ວພີ່ນ້ອງເອີຍ ຊິ ເອີຍເນາະ. ຊ່ວງນີ້ຊິຢຸດຫາຂາຍໜໍ່ໄມ້ກ່ອນນະ ຊ່ວງນີ້ເນາະ. ໂດຍ ຊິເຮັດໂຕນີ້ກ່ອນ. ໂດຍ ຢາກໄປຊື້ຕະປູກໍບໍ່ຮູ້ຊື້ເດ້. ເອົາ ສະເດີ ມີແຕ່ວ່າຕາມນັ້ນລະ ເປັນກຳລັງໃຈໃຫ້ເດີ. ໂດຍ ວ່າກັນພີ່ນ້ອງເອີຍເນາະ. ເອົາລູກ ສະບາຍດີເນາະ. ສະບາຍດີ. ໂດຍ ໂດຍ ເອົາ ດຽວຂໍໄມແດ່. ໄປ ອັນນັ້ນເນາະ ກະບຸກມາ ເບິ່ງນຳກັນພີ່ນ້ອງເອີຍ ວ່າແມ່ນຈິງແທ້ບໍ່ເນາະ ເພາະວ່າເຮົາກະບໍ່ຢາກເວົ້າມະໂນເອງ. ອັນນີ້ກະຄືເວົ້າຕັດສິນກັນຮຽບຮ້ອຍແລ້ວພີ່ນ້ອງ ທາງຍາດພີ່ນ້ອງ ທາງອ້າຍລາວກະຢູ່ໃຜຢູ່ມັນແລ້ວວ່າຊັ້ນເນາະ ແບບຢູ່ແບບຄວາມໂຫດຮ້າຍນະ ຄັນຊິເວົ້າກະ ຄົນໃນບ້ານນີ້ເພິ່ນກໍຮັບຮູ້ນຳກັນເບິດແລ້ວ ຍາດພີ່ນ້ອງ ລາວກໍບໍ່ມີໝ່ອງໄປ ມາຢູ່ນຳລາວບ່າວຢູ່ນີ້ ແລ້ວກໍມາປຸກກະຕູບຢູ່ນີ້ແຫຼະ ບາດນີ້ພີ່ນ້ອງເອີຍເນາະ. ຊິເປັນຈັ່ງໃດຕໍ່ກໍຕິດຕາມເບິ່ງນຳກັນອີກຕໍ່ໄປພີ່ນ້ອງເອີຍເນາະ. ແຕ່ວ່າເບິ່ງນີ້ເປັນຫ່ວງແຕ່ເດັກນ້ອຍນີ້ແຫຼະພີ່ນ້ອງເອີຍເນາະ ທາງຜູ້ໃຫຍ່ນີ້ກໍຊິອີກແນວໜຶ່ງຢູ່ ແຕ່ວ່າເດັກນ້ອຍເນາະ ເວົ້າຫຼາຍໆກໍບໍ່ໄດ້ແລ້ວພີ່ນ້ອງເອີຍ ເຈັບປາກ ຜູ້ຊຽງກໍດິ້ນໂພງ ຮ້ອນໃນເນາະ. ໂທ້ ເບິ່ງພີ່ນ້ອງເອີຍເນາະ ຫັນມາເບິ່ງທາງນີ້ ຍ້ອນມາປະມານປີສອງປີທີ່ແລ້ວນີ້ເນາະ ກ່ອນເຮົາກໍເຄີຍເຂົ້າມາສຳພາດທາງນ້ອງເພິ່ນຢູ່ເນາະ ເຂດຂອງທາງນ້ອງໄຫຼ. ນີ້ແຫຼະພີ່ນ້ອງເອີຍ ຊຸມມື້ນີ້ມີແຕ່ເຮືອນຮ້າງເບິດແລ້ວພີ່ນ້ອງເອີຍ ເບິ່ງປະຕູແຕກຜຸພັງ ງຽບເຫງົາມິດຊາມ້ອຍຊາມີ ບໍ່ມີໃຜນອນເລີຍເນາະ. ຕາມນັ້ນແຫຼະ ບັດນີ້ພີ່ນ້ອງເນາະ ລາພີ່ລານ້ອງໄປກ່ອນເດີເນາະ ມີຫຍັງເພີ່ມເຕີມຈັ່ງໃດກໍຈັ່ງວ່າຈັ່ງຄຸຍ ເບິ່ງນຳກັນເນາະ. ຄລິບນີ້ກໍໃຫ້ທາງພີ່ນ້ອງ FC ເຮົາອອກຄວາມຄິດເຫັນແນວໃດ ວ່າເປັນຈັ່ງໃດແນວໃດກະນີ້ແຫຼະພີ່ນ້ອງເນາະ. ທາງບໍ່ຊຽງກໍນຳມາເບິ່ງໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ ດຽວຊິວ່າ ໂອ້ ແນວນັ້ນແນວນີ້ນະພີ່ນ້ອງ ກັບມາເບິ່ງນຳກັນວ່າລາວແມ່ນແທ້ຈິງບໍ່ ວ່າແບບໃດນະພີ່ນ້ອງເນາະ. ເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ.